ສ ໄປໃສ ໜ້າຕາເດີ ໜ້າຕາ ໜ້າຕາ ໄປໃສລະ ໂອ້ ໂອ້ ໂອ້ຍ ແມ່ນອີຫຍັງບາດນີ້ ລົງ ລົງ ລົງມາ ລົງມາ ໂອ້ຍ ໄປປົບອີຫຍັງກັນນະ ກະເນາະ ມາ ລົງມາ ລົງມາ. ແຕ່ຫຼັງຈາກທີ່ອ້າຍເຈີນ້ອງມື້ນັ້ນ ຈັກມື້ນ້ອງໄປອີກ? ກະດົນເຕີບ ດົນເຕີບເນາະ. ທີ່ຈິງກະທ່ຽວໄປທ່ຽວມາຢູ່ໃດ໋ ແຕ່ວ່າບໍ່ໄດ້ແວ່ນ້ອງເພິ່ນ ນ້ອງ ອາໂຕ ອັນນີ້ກະໂສດນີ້ນະ ໂສດນີ້ນະ ຫັ້ນເດຊະ ກົ້ນຊື່ໆ ກະຍັງເປັນຕາມາແລ້ວໄດ໋ ພີ່ນ້ອງເອີຍ. ຫາດບ້ານໄຮ່ແມ່ນບໍ່? ເອົາ ດຽວເອີ້ນມາ ເອີ້ນແຂກມາ ມາ ມາ ຫາດບ້ານໄຮ່ແມ່ນບໍ່? ມາອຸດໜູນແດ່ເດີ ຫາດບ້ານໄຮ່ ຜູ້ສາວມີແຕ່ຄົນງາມໆ ແມ່ນ ມີແຕ່ຄົນງາມໆ. ຝຸ່ນແຮງເນາະ ຕົວນີ້ຈະເປັນຂີ້ຝຸ່ນດີ ແຕ່ລົດໃຫຍ່ບໍ່ສວນມາໄດ໋ນີ້ ຖ້າລົດໃຫຍ່ສວນມານີ້ ໂອ້ໂຫ ແຖວນີ້ນີ້ບໍ່ເຫັນໃຜເລີຍແຫຼະ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນທາງໜຶ່ງ ສຸດທາງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກຝາກໃຈ ອ້າຍຂໍໄດ້ບໍ່ ນວນລະອໍ ຫາບໄດ້ບໍ່ນາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງແດ່ເດີໜ້າມົນ ເຖິງອ້າຍຮັກແທ້ ແຕ່ແພ້ຍ້ອນວ່າອ້າຍຈົນ ຂໍຝາກຫາໄດ້ບໍ່ຈັກຄົນ ນວນນ້ອງໜ້າມົນ ສາວບ້ານເຂດນີ້ ໂອ້ ສາວນາຮີ ງາມດີ ສຽງຫວານເອັນອອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາງ ຂໍຝາກຮັກໄວ້ໃນຫົວໃຈຂອງນ້ອງແອວບາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່? ໂອ້ ເອົາ ດຽວພວກເຮົາແວະບ້ານໄຮ່ຈັກໜ້ອຍໜຶ່ງກ່ອນພີ່ນ້ອງ ເພາະວ່າບ້ານໄຮ່ນີ້ກະເປັນ ຫາດບ້ານໄຮ່ກະເປັນຈຸດໜຶ່ງທີ່ເປັນສະຖານທີ່ຍອດນິຍົມຂອງຄົນໃນເມືອງຍົມມະລາດ ນິຍົມມາທ່ຽວ. ສ່ວນໃຫຍ່ແລ້ວການຫຼິ້ນການທ່ຽວກະຊິມາທ່ຽວຢູ່ຕາມສະຖານທີ່ທຳມະຊາດ. ດຽວເຂົ້າໄປແວະເບິ່ງຫາດບ້ານ. ໄປເບິ່ງວ່າເພິ່ນກະກຽມຫຼາຍປານໃດລະ. ດຽວເຮົາລົງໄປເບິ່ງວ່າເພິ່ນກະກຽມຊິຫຼາຍສ່ຳໃດແລ້ວເນາະ. ຫາດບ້ານໄຮ່. ຈອດຢູ່ຫວ່າງວົງດົນຕີເລີຍ. ສະບາຍດີ. ເພິ່ນກຳລັງກະກຽມງານ ເອົາຮົ່ມເລີຍ. ໂອ້ຍ ສະບາຍດີ. ໂອ້ ກຳລັງກະກຽມງານເນາະ ກຳລັງກະກຽມຕຽມງານ ເທດສະການສົງການກະຕຽມເລີ່ມລະ. ຫາດບ້ານໄຮ່ ກໍຖືວ່າເພິ່ນກະກຽມ ທັງວົງດົນຕີເພິ່ນກະຕຽມງານເບິດລະ. ໂອ້ ສຸດຍອດ ສຸດຍອດ ກາງຮົ່ມຂະໜາດເນາະນີ້ເນາະ. ບໍ່ໃຫ້ລູກຄ້າແດດຈັກໜ້ອຍເລີຍ. ທາງວົງດົນຕີເພິ່ນກະກຽມແລ້ວພີ່ນ້ອງ ຫາດບ້ານໄຮ່ ກະຖືວ່າເປັນຫາດທີ່ຍອດນິຍົມຢູ່ໃນເມືອງຍົມມະລາດລະ. ກະໃນຍຸກນີ້ກະຄືຫາດບ້ານໄຮ່ນີ້ລະ ທີ່ທຸກຄົນຊາວບ້ານ ຫຼືວ່າຊາວເມືອງຍົມມະລາດຈະໄດ້ມາຫຼິ້ນມາທ່ຽວກັນ ກະຄືຢູ່ຈຸດນີ້ລະ. ເພິ່ນກຳລັງກະກຽມງານ. ໄປພີ່ນ້ອງ ນັ່ງຢືນລົມກັບທາງຫົວໜ້າວົງດົນຕີເພິ່ນເນາະ. ເພິ່ນກະລົງຄູ່ປີຢູ່ຈຸດນີ້ເນາະ. ປີກາຍນີ້ບ່າວຕຽງກະມາ ທາງວົງດົນຕີຄຳຈະເລີນສຸກ ເພິ່ນກະມາລົງຫາດບ້ານໄຮ່ອີກຄັ້ງໜຶ່ງເນາະ. ເອົາ ຈັ່ງໃດກະແວະມາຫຼິ້ນມາທ່ຽວນຳກັນ. ເພິ່ນກະຈະເລີ່ມໃນວັນທີ 13 14 15 16 ເນາະ ປະມານນັ້ນແຫຼະພີ່ນ້ອງເອີຍ. ທາງວົງດົນຕີຄຳຈະເລີນສຸກ ເພິ່ນກະມາລົງຢູ່ຫາດບ້ານໄຮ່ ເພິ່ນກຳລັງກະກຽມ. ມື້ນີ້ບ່າວຕຽງຄຳມາວັນທີ 10 ເນາະ ເພິ່ນກະກຳລັງເລີ່ມກະກຽມທີ່ຈະເປີດຫາດຢ່າງເປັນທາງການໃນວັນທີ 13 ເດີ. ຈັ່ງໃດກໍມາແວະມາຫຼິ້ນມາທ່ຽວນຳກັນ. ດຽວບ່າວຕຽງຄຳເລາະເບິ່ງເນາະ. ປົກກະຕິແລ້ວຫາດນີ້ນີ້ ຄົນກໍມາຫຼິ້ນມາທ່ຽວຫຼາຍຢູ່ໃດ໋ ເພາະວ່າມັນເປັນຫາດທີ່ນ້ຳມັນຄ່ອນຂ້າງໃສ ໃສງາມເລີຍລະ. ກໍເໝາະກັບການມາຫຼິ້ນມາທ່ຽວສົງການຢູ່ ກັບການມາຫຼິ້ນມາທ່ຽວສົງການຢູ່. ນ້ອງໆເພິ່ນມາອາບນ້ຳໃນຊ່ວງນີ້. ເອົາ ລອງເບິ່ງພີ່ນ້ອງ ລອງເບິ່ງ ລອງມາຫຼິ້ນເບິ່ງ. ປີນີ້ຢ່າໃຫ້ນ້ອຍໜ້າເດີ ຫາດບ້ານໄຮ່ ກະມາຫຼິ້ນມາທ່ຽວນຳກັນ. ທາງພີ້ຈຸດໃຫ້ເຊົ່າກົງເບງທາງນີ້ ເຊົ່າກົງເບງເນາະ. ເອົາ ຂໍໃຫ້ມັນໝານເຮັງໆ ທາງບໍລິສັດເຊົ່າກົງເບງ. ຄັກໆໆໆ ຄ້າຂາຍ. ເຮົາຄົນບ້ານເຮົາເລີຍເນາະ. ບ້ານນີ້ແຫຼະ. ຄົນບ້ານນີ້ເລີຍ. ເອົາ ຈັ່ງໃດກະ ເກີດຢູ່ເມືອງບ້ານໄຮ່ນາແດງນີ້ແຫຼະ. ເອົາ ຂໍໃຫ້ມັນໝານ. ສົງການກະສ້າງອາຊີບໃຫ້ກັບຄົນໃນຊຸມຊົນໄດ້ສົມຄວນເລີຍ. ແຕ່ເຮົາກະໃນນາມຜູ້ທີ່ເປັນສື່ກະ ໜ້າທີ່ຂອງພວກເຮົາກະຄືມາເຊີນຊວນແຂກຕ່າງດ້າວທ້າວຕ່າງເມືອງເນາະ ມາໃຫ້ໄດ້ຮູ້ວ່າຢູ່ຈຸດໃດເພິ່ນເຮັດງານສົງການແດ່ເນາະ. ກະບ້ານໄຮ່ນາແດນ ຫາດບ້ານໄຮ່ ກະກຽມແລ້ວ ເລີ່ມແລ້ວເນາະ. ປີນີ້ເອົາລູກຄ້າຫຼາຍໆເດີ. ຣີວິວຊ່ອຍແດ່ດູ. ຣີວິວຊ່ອຍແດ່ ຂາຍຫຍັງອັນນີ້ຫາ? ຕຽມ ເສີມຢູ່ນີ້ນະ. ເຮີ ຕຽມຂາຍຫຍັງອັນນີ້? ຂາຍທຸກຢ່າງ ຂາຍທຸກເສື້ອ ຂາຍເຄື່ອງ ຂາຍຕຳ ຂາຍເບຍ. ໂອ້ ຂາຍທັງຕຳທັງເບຍ ມັກໂຕນັ້ນແຫຼະ. ເອົາຜູ້ສາວມາຕື່ມ ເອົາຜູ້ສາວມາຕື່ມອີກ. ນັກເສີບຫຼາຍ ນັກເສີບ ມີແຕ່ຄົນງາມໆອີກ. ປາດໂທ້ ອັນນີ້ກໍໂສດນີ້ນະ ໂສດນີ້ນະ. ຫັ້ນເດຊະ ເກີ້ນຊື່ໆກໍຍັງເປັນຕາມາແລ້ວເດ້ພີ່ນ້ອງເອີຍ. ຫາດບ້ານໄຮ່ແມ່ນບໍ່? ເອົາ ດຽວເອີ້ນມາ ເອີ້ນແຂກມາ ມາຫາດບ້ານໄຮ່ແມ່ນບໍ່? ມາອຸດໜູນແດ່ເດີ. ຫາດບ້ານໄຮ່ ຜູ້ສາວມີແຕ່ຄົນງາມໆ. ແມ່ນ ມີແຕ່ຄົນງາມໆ. ມີແຕ່ຄົນໂສດໆ. ແມ່ນ ເດີ ເດີ. ໂສດອຸ້ມລູກສອງຄົນສາມຄົນກໍມີ. ເສື້ອຜ້ານຳເນາະ. ແມ່ນ ຂາຍເສື້ອຜ້ານຳ ທັງເບຍ ທັງຕຳ ທັງອີ່ຫຍັງ ຂາຍຄຣີມ ຄົບເບິດ. ຂາຍເບິດ. ໂລຊັນ ເສື້ອມີເບິດ ຄົບທຸກຢ່າງ. ມີຄົບທຸກຢ່າງ. ເອົ້າ ຈັ່ງໃດກໍລອງມາແວະ. ໂອ້ ເປັນຕາມ່ວນແລ້ວເດ້ພີ່ນ້ອງ. ອຸດໜູນເດີ ຄົນຣີວິວກໍເດີ. ໂດຍ ຄົນຣີວິວຊິມາອຸດໜູນແທ້. ໂດຍ ໂດຍ. ຮອດມື້ນັ້ນກ່ອນ ຄະແນນມີຜູ້ສາວງາມໆມາແລ້ວແຫຼະ. ຜູ້ສາວແຮ່ງຫຼາຍກວ່ານີ້. ຜູ້ສາວ 13 ແຮ່ງຫຼາຍກວ່ານີ້. ເອົ້າ ເອົາ ຈັ່ງໃດກໍຝາກແຊເນາະ ຝາກແຊຊ່ອຍກັນພີ່ນ້ອງ. ບຸນບ້ານເຮົາ ໂດຍ ບຸນບ້ານເຮົາ ບຸນບ້ານເຮົາພີ່ນ້ອງ. ຈັ່ງໃດກໍ ໂດຍ ຈັ່ງໃດກໍຝາກກົດໄລກົດແຊ ເພື່ອແຈ້ງຂ່າວແຈ້ງຄາວໄປໃຫ້ພໍ່ແມ່ພີ່ນ້ອງຊາວເມືອງຍົມມະລາດ ແລ້ວກໍຕ່າງເມືອງ ເມືອງໃກ້ຄຽງ ໃຫ້ມາຫຼິ້ນມາທ່ຽວນຳກັນ. ທີ່ຈິງຢູ່ຈຸດນີ້ນີ້ກໍ ເມືອງທີ່ໃກ້ໆກັນທີ່ສາມາດມາຫຼິ້ນມາທ່ຽວກໍມີນາກາຍເນາະ ນາກາຍ ມະຫາໄຊ ຈັ່ງຊີ້ ແຖວຫຼັງຄັງໄປຊີ້ ກໍຖືວ່າມາຈຸດນີ້ເບິດແຫຼະເນາະ ມາເຕົ້າມາໂຮມກັນຢູ່ຫາດບ້ານໄຮ່ນີ້ເບິດແຫຼະ. ຂໍໃຫ້ໝານໆເຮັງໆເບິດສູ່ຄູ່ສູ່ຄົນ. ເອົາ ດຽວເຮົາອອກເດີນທາງຕໍ່ພີ່ນ້ອງ. ນີ້ຄືການກະກຽມງານເທດສະການສົງການ. ເອົາ ຕຽມງານ ຕຽມແລ້ວ ຕຽມແລ້ວ. ຜູ້ຄ້າຜູ້ຂາຍກໍຕຽມແລ້ວ ທາງພີ້ກໍໄດ້ ໝານໆເຮັງໆ. ຊື້ຫຍັງ? ຊື້ນ້ຳ ສາວບ້ານໄຮ່ບໍ່? ເອົານ້ຳບໍ່? ເອົານ້ຳຫຍັງ? ໄຟຂຽວ ກະມີຄົນເລີ່ມມາຢູ່ບໍ່? ໂດຍ ວ່າໄດ້ຂາຍ. ເອົາ ຈັກໜ້ອຍວັນທີ 11 12 ກະຄົນກະເລີ່ມມາແລ້ວ ຄົນໃກ້ຄຽງກະຊິເລີ່ມມາ. ວ່ານີ້ໄດ້ຂາຍປະມານ 30 ໂອ້ ຄັນຕັ້ງຮ້ານໃໝ່ໆໄດ້ນີ້ເນາະ. ແມ່ນ ຕັ້ງແລ້ວເທື່ອໜຶ່ງ ເອົາຊາຕົວນີ້ໄດ້ ຊາຂຽວ ເທື່ອໜຶ່ງມັນບໍ່ງາມ ເອົາເຕັນມາ ຈັດໃໝ່ເນາະ. ແມ່ນໆ ເອົາເຕັນມາ ມັນກະອາດໄປແນວໜຶ່ງ ຄົນເຫັນ ຄົນເຫັນ. ເອົາ ແວະກ່ອນພີ່ນ້ອງ ທ່ຽງລະ ຫາກະຮອດບ້ານໄຮ່. ເປົ້າໝາຍຂອງພວກເຮົາໄປບ້ານສວຍ ແຕ່ເຮົາຫາກະຮອດບ້ານໄຮ່ເນາະ. ກະມັນມີຫຼາຍກິດຈະກຳທີ່ພວກເຮົາຈະຕ້ອງໄດ້ແວະຫຼິ້ນແວະເບິ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງ ເພາະວ່າໃນຊ່ວງເທດສະການສົງການນີ້ກະມັນມີຫຼາຍພື້ນທີ່ທີ່ວ່າເຂົາເຈົ້າຈັດງານ ຈັດງານເທດສະການເນາະ. ມື້ນີ້ມາແວະກິນຮ້ານເຂົ້າປຽກນີ້ ເປີດໃໝ່ບໍ່? ໂດຍ. ເປີດຈັກມື້ລະ? ເປີດໄດ້ 3-4 ເດືອນແລ້ວ. 3-4 ເດືອນ. ແມ່ນ. ໂອ້ ດີໄດ໋ ດີໄດ໋ ມາຫາກິນບໍ່ໄດ້ພີ່ນ້ອງ ງວດກ່ອນ ມາງວດນີ້ມີລະເດີ ຮ້ານເຂົ້າປຽກຢູ່ບ້ານໄຮ່ ຈັ່ງໃດກໍມາແວະແດ່. ເອົາ ດຽວເຮົາກິນເຂົ້າກ່ອນ ກິນເຂົ້າກ່ອນ. ໂດຍ ມາແຕ່ລະເທື່ອແຫຼະ ມີເຫັນ ບໍ່ເຫັນ ມາງວດນີ້ໄດ້ກິນແລ້ວ ໄດ້ກິນແລ້ວນີ້ ເຂົ້າປຽກໝູກອບ. ເອົາ ຈັ່ງໃດກະແວະຫຼິ້ນແວະກິນໃກ້ໆແຫຼະ ບ້ານໄຮ່ພີ່ນ້ອງ ຢູ່ບ້ານໄຮ່ ບ້ານໄຮ່ຜາວຽງ. ມາກິນເຂົ້າເປະນຳກັນແຊບໆ ໝູກອບ ມີໝູກອບ ແລ້ວກະມີຊີ້ນ ເຝີກໍມີແມ່ນບໍ່? ແມ່ນ ມີ ຕຳ ຕຳກໍມີ ຕຳໄກ່ ຕຳທະເລ ຕຳຕີນໄກ່. ໂອ້ ສະແດງວ່າເພິ່ນຫາກະເປີດ 2-3 ເດືອນນີ້ເນາະ. ຜູ້ຢາກຕຳນະຊ່າງຕຳ. ມາປີກາຍນີ້ຫາກິນເຂົ້າຍາກເດ້ພີ່ນ້ອງ ໄດ້ໄປກິນຢູ່ນາແດນພຸ້ນ. ບໍ່ໄດ້ເຮັດ ຈະຫາເຮັດ 2-3 ເດືອນ. ແມ່ນໆໆໆ ໂອ້ ດີລະ ດີລະ. ເຮັດກໍເຮັດໄດ້ຂີ້ຝຸ່ນນີ້ ເບິ່ງຂີ້ຝຸ່ນນີ້ມັນບໍ່ໄຫວແລ້ວ. ກໍເລີຍກະດັກກະດໍເສຍ ກວາດຄືບໍ່ໄດ້ກວາດ ຍອມແຫຼະ. ອົດເອົາ. ວ່າເລີຍເຖິງແລ້ວທາງນີ້ຊິ ບໍ່ເກີນປີ 2 ປີດອກ. ເອົາມາຕາຍຂີ້ຝຸ່ນ. ມາໃຫ້ບ່າວຖາມນີ້ມາ. ໄປນຳແມ່. ສະບາຍດີ. ສະບາຍດີ. ໄປນຳແມ່ ຍອມສະບາຍດີ. ຊື່ອີຫຍັງ? ຊື່ແກ້ມໃສ. ແກ້ມໃສ. ເບິ່ງໃສແທ້ບໍ່? ເບິ່ງ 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 ເບິ່ງດູ. ຮະ? ຮຽນຢູ່ຫ້ອງໃດລູກ? ປ.3. ຮຽນ ປ.3 ໄດ້ຄະແນນສູງສຸດມາກຫຍັງ? ມາກ 10. ໂອ້ ເອົາຫຼາຍແທ້. ໄດ້ທີເທົ່າໃດແດ່? ໂອ້ຍ ອັນທີເທົ່າໃດກໍບອກເພິ່ນລະ. ໄດ້ທີເທົ່າໃດແດ່? ຢ່າເອົາຫຼາຍ ຢ່າເອົາໜ້ອຍເດີ. ເຮົາຕ້ອງເອົາທີ 20 30 40 50 ພຸ້ນໃດ໋. ທີໜຶ່ງ ທີສອງ ຢ່າຊິໄປເອົາ ມັນໄດ້ໜ້ອຍເດີ. ໄດ້ທີ 10 ມັນຕ້ອງເອົາສ່ຳນັ້ນຂຶ້ນ. ຊິເອົາທີໜຶ່ງ ທີສອງ ມັນໄດ້ໜ້ອຍໂພດ. ເອົາທີ 10 ທີ 20 ໂລດ. ນ້ອງແກ້ມໃສເນາະ ຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນເກັ່ງໆເດີ. ເກັ່ງຫຼາຍ. ໂອ້ຍ ໜ້າຮັກຂະໜາດ ໜ້າຮັກແທ້. ຍິ້ມດູ ຍິ້ມກໍຍິ້ມຄ່ອຍແທ້ໆ. ເອົາ ພີ່ນ້ອງ ດຽວຈອດຢູ່ຮົ່ມເອົາບໍ່? ນີ້ ບ້ານໂພນແກ້ວ. ໂອ້ ເພິ່ນ ໂອ້ ເພິ່ນຜ່າປາ. ບ້ານໂພນແກ້ວນີ້ ບ້ານໂພນແກ້ວເພິ່ນກະເຮັດຂົວເນາະພີ່ນ້ອງເນາະ. ມາປີກ່ອນໆນີ້ເພິ່ນບໍ່ໄດ້ເຮັດຂົວເດ້ ແຕ່ວ່າມາປີນີ້ເພິ່ນເຮັດຂົວຮຽບຮ້ອຍ. ໂອ້ ພິ່ນເຮັດຂົວແລ້ວເນາະ ເພິ່ນເຮັດຂົວຂ້າມໄປຍັງບ້ານເພິ່ນເນາະ. ມາຊຸດກ່ອນຫັ້ນມີແຕ່ຂີ່ເຮືອ ແຕ່ມາງວດນີ້ເພິ່ນເຮັດຂົວໄຕ່ຂ້າມລຽບຮ້ອຍເນາະ. ເພິ່ນຫາປາແບບຢູ່ຕາມນ້ຳເຊບັ້ງໄຟນີ້ເລີຍ. ໂອ້ ແຖວນີ້ນີ້ ຄັນເອົາວົງດົນຕີລົງກໍຄັກຢູ່ໄດ໋ນີ້ເນາະ. ເຂົາເຈົ້າຫາປາ ແຕ່ວ່າເຂົາເຈົ້າຂຶ້ນບໍ່ລະພີ່ນ້ອງ? ຈັບປາໃນເດີ ນີ້ເດີ ໄດ້. ໝານຢູ່ບໍ່? ໝານຢູ່ຫວາ? ຜ່າແນວໃດ ຜ່າປາແນວໃດຫະ? ເອີ ມັນບໍ່ໄດ້ ຜ່າດຽວ ຜ່າແນວໃດ ຂວ້າງແຫວເລີຍ. ເອີ ດຳ ດຳເອົາ. ເອີ ມີຄົນໝານຢູ່ບໍ່? ເອີ ໝານຢູ່ ບໍ່ຫຼາຍບໍ່ໜ້ອຍ. ໂອ້ ໝານຢູ່ ພີ່ນ້ອງໂພນແກ້ວ. ເອີ ພໍໄດ້ກິນນີ້ລະ ພໍໄດ້ກິນ. ບໍ່ແມ່ນອັນເຮັດກິດຈະກຳພໍໄດ້ລົງມາອາບນ້ຳຊື່ບໍ່ນີ້? ເອີ ເຮັດພໍໄດ້ອາບນ້ຳເຢັນ ນະ. ເອີ ບໍ່ໄດ້ຊ່ວຍຊູດຽວ ມັນຮ້ອນຫຼາຍ. ໂດຍ ໂອ້ ທີ່ຈິງຈຸດນີ້ນີ້ເຮັດ ຄັນວ່າເຮັດເປັນບ່ອນທ່ອງທ່ຽວໃນຊ່ວງຍາມສົງການນີ້ກໍຄັກຢູ່ເດ້ພີ່ນ້ອງ ຫາດບ້ານໂພນແກ້ວນີ້ເນາະ. ທາງຝັ່ງນັ້ນກໍຊິມີບ້ານດຽວ ຄືບ້ານໂພນແກ້ວ. ໂອ້ ສຸດຍອດ ເພິ່ນລົງມາຫາປາ ເພິ່ນວ່າຫາປາກະແມ່ນ ໄດ້ບໍ່ລະ? ປາຫຍັງຫະ? ປາຂີ້ຂົມ. ເອີ ຂຶ້ນເບິດລະ. ເຮົາມານີ້ສວຍແລ້ວນະ ເຂົາເຈົ້າຂຶ້ນຈົນຈະເບິດລະພຸ້ນ. ການຫາປູຫາປາຂອງພີ່ນ້ອງຊາວບ້ານໂພນແກ້ວ ເມືອງຍົມມະລາດ ແຂວງຄຳມ່ວນຂອງພວກເຮົາເນາະ. ໂອ້ ເບິ່ງໂຕນີ້ ຜູ້ໃດແດ່ໄດ້ປາໃນຫະ? ຫາຢູ່ຫາກິນກັບທຳມະຊາດ ຄັກໆໆ ມຸດເອົາບໍ່? ເອີ ມາແລ້ວຊາຍ ດຳເອົາເລີຍ ເອົາ ຄັກໆ ໄປ ບາດນີ້ແລ້ວແລ້ວເນາະ ບາດນີ້ເນາະ. ໂອ້ຍ ເມື່ອຍແລ້ວ ເຮົາມາບາດທ້າຍເນາະນີ້ເນາະ. ໂອ້ຍ ແລ້ວ ເພິ່ນກັບແລ້ວ. ໂອ້ ຂຶ້ນເບິດແລ້ວ. ໂອ້ຍ ມາບໍ່ທັນ ບໍ່ທັນກໍໄດ້ກິນປານຳແລ້ວເດ້. ນັ້ນ ຜ່າຕະວານນີ້ບໍ? ເຊົ້ານີ້ ຜ່າວານນີ້. ເອີ ເອົາ ໝານໆ ປີໃໝ່ໂຊກດີ ຢູ່ດີມີແຮງ. ຢູ່ໃສສາວດາວ ເຂົາໄປແລ້ວບໍ່? ຮະ? ໂອ້ຍ ຢ່າປົບໄດ໋ ຄົນເຄີຍຮູ້ຈັກກັນ ຊິປົບເປັນຫຍັງ? ໃສສາວດາວຫາ? ໂອ້ ໂພດບໍ່ວ່າຕິ. ຂໍອະນຸຍາດເດີ. ເຮັດໃໝ່ແລ້ວເນາະ ເຮືອນນີ້ເນາະ. ມາຕອນນັ້ນນະ ຍັງບໍ່ທັນເຮັດຄືວ່າ ແມ່ນເນາະ. ໄປໃສລະ? ໂອ້ ເບິ່ງເພິ່ນ ແລ້ວແມ່ບໍ່? ມາເສຍໃຈແລ້ວ ແມ່ໄວ້ຄອຍສຳພາດຜູ້ອື່ນ ບັດໄດ້ເງິນກ່ອນ ບໍ່ຄືໄດ້ແຕ່ຂະໜົມ ມັນເສຍໃຈແລ້ວ. ອ້າວ ແນວຫາກໍເຫັນເທື່ອດຽວ. ມາໃຫ້ເພິ່ນສຳພາດແລ້ວແມ່ອາຕາ ກໍໃຫ້ເຫັນ ກໍໃຫ້ເຫັນຫຼາຍໆເທື່ອກ່ອນ. ຢ້ານອີ່ສັງເດນີ້ ໄປໃສແຫຼະ? ລົງລາງ ແລ້ວ ເພິ່ນສຳພາດນະເຈົ້າ. ມາພີ້ ມາພີ້ ອ້າຍຊິພາໄປຫຼິ້ນສົງການນີ້ເນາະ. ລະ ຢ່າໄຫ້ເດີ ໜ້າຕາເດີແມ່. ອ່ະ ໄປແມ່. ຈ໊ະເອ. ໂອ້ ຄິດວ່າເອົາຜົວແລ້ວ ຄິດວ່າເອົາຜົວປະແລ້ວ. ທີ່ຈິງອ້າຍກາຍໄປກາຍມາດຸຢູ່ໄດ໋ ແຕ່ອ້າຍບໍ່ກ້າແວ່ ອ້າຍຢ້ານແມ່ເຈົ້າຮ້າຍ. ທີ່ຈິງມື້ນີ້ອ້າຍພາຄົນໂສດມານຳໄດ໋ ຜູ້ບ່າວແທ້ເດ້ ອີ່ຫຼີເດ້. ອີ່ຫຼີແລ້ວ ມີເມຍແລ້ວວ່າຊັ້ນ ຜູ້ບ່າວກໍວ່າມີເມຍແລ້ວ ຕົວະ. ສາວນ້ອຍໄດ້ເອົາບໍ່ນັ້ນລະ? ສາວນ້ອຍກໍເອົາ. ຜູ້ໃດວ່າອາຍ ອາຍເຈົ້າ ຜູ້ໃດ? ໄປຫຼິ້ນແລ້ວ ໄປຫຼິ້ນແລ້ວ. ຄິດວ່າຊິເຫັນນ້ອງໄປຜ່າປານຳເຂົາ ເຂົາຜ່າປາຢູ່ນ້ຳເຊ. ເຂົາກໍມາແຕ່ເຮັດວຽກ. ຫຶ ໄປໃໝ່ອີກບໍ? ມັນບໍ່ຮັກແລ້ວ. ຢາກໄປພຸ້ນເລີຍ ພັດຮູ້ສຶກວ່າເປັນວິນແຮງ. ຮ້ອນອີ່ຫຼີມື້ນີ້ຫາ. ຮ້ອນ. ເຂົາມານັ່ງທາງນັ້ນເດ້. ໂອ້ ແລ້ວເບິດແລ້ວເດ້ນີ້ເນາະ ຫຼານເນາະ. ເຂດເຈົ້າມາໄດ້ນີ້ ຈັ່ງແລ້ວນີ້ແມ່ນບໍ່? ນ້ອງໄປເຮັດວຽກຢູ່ໃສນ້ອງດາວ? ວຽງ. ຢູ່ວຽງ. ອ້າຍລະເບິ່ງຄລິບເຈົ້າ ເບິ່ງກັບໄປກັບມາ. ລາວໄປວຽກອີກແລ້ວບໍ່? ສະແດງວ່າຄັນມາແຕ່ລະເທື່ອນີ້ຄືຊິບໍ່ເຈີເນາະ. ມານີ້ບໍ່ເຈີແທ້. ເປັນໃດບໍ່ສຸກ? ຜູ້ນີ້ລະອ້າຍຊິແນະນຳໃຫ້ເຈົ້າຫາ. ຊິມາພາມາເປັນເຂີຍຢູ່ບ້ານຫີນກາວ. ນີ້ ເຫັນບໍ່? ຄືຢູ່ບໍ່? ເອົ້າ. ຢ່າງໜ້ອຍກໍໄດ້ໃຫ້ເປັນລົມໃຫ້ນ້ອງເພິ່ນເດ້ ເພາະວ່ານ້ອງເພິ່ນກໍຮ້ອນຄືກັນ. ນ້ອງກໍຫາກໍມາຮອດ. ໃສ່ເຮັດປົບປີນຕົ້ນໄມ້ໃຫ້ອ້າຍເບິ່ງອີກດູ. ເຮັດແລ້ວເມື່ອກີ້ນີ້. ຂໍນັ່ງຫຼິ້ນນຳແດ່ເດີ ໜ້ອຍໜຶ່ງເດີ. ໂດຍ ນັ່ງຫຼິ້ນຢູ່ພີ້ແລ້ວມັນຈັ່ງເຢັນ ບໍ່ສຸກ. ເອົາລະ ນັ່ງລົມ ທຳຄວາມຮູ້ຈັກກັບນ້ອງສາວແດ່ໜ້ອຍໜຶ່ງ. ໂອ້ຍ ໂອ້ຍ ໃສວ່າໝູ່ເຈົ້າຢູ່ໃສ? ໄປຊື້ເບຍແລ້ວ. ໄປຊື້ເບຍ? ໂອ້ຍ ຊິບໍ່ຢູ່ກິນກ່ອນບໍ່ ຢ່າງໜ້ອຍໜຶ່ງ. ເວົ້າເປັນຕາຖືກໃຈແທ້ເນາະ ບໍ່ສຸກເນາະ. ແກ້ເມື່ອຍກ່ອນຈັກກວດສອງກວດ. ເບຍຢູ່ພີ້ກວດເທົ່າໃດລະ? ຍັງບໍ່ຮູ້ ຍັງບໍ່ຮູ້ ຖ້າເພິ່ນມາກ່ອນເນາະ ແລ້ວຈັ່ງຮູ້ເນາະ. ໂອ້ຍ ລົມມັນເຢັນຄັກແທ້. ຜູ້ສາວມາລະ. ໃສ? ເອົາ ຊິໄປກິນຢູ່ໃສ? ຮະ? ມາກິນຢູ່ຕະລ່າງໄປເທົ່າ ມາກິນຢູ່ພີ້ຕິ? ຢູ່ພຸ້ນ? ກິນຢູ່ພຸ້ນຕິ ຢູ່ຕະລ່າງໄປເທົ່າໃຫຍ່. ແລ້ວແຕ່ເຮົາບໍ່ກ້າໄປແລ້ວ. ເຮັດວຽກບໍ່ໄດ້ລະດັບມື້. ນ້ອງໃດ ໄປເຮັດວຽກກ່ຽວກັບຫຍັງ? ເຮັດວຽກອັນເປັນເດັກເສີບ ແຕ່ລະດັບອອກຄູ່ມື້ ຫາກອອກມານີ້ກະອອກຕະຫຼອດ. ໂອ້ ຮ້ອນແຮງບໍ່ເນາະ? ເຄີຍເປັນບໍ່ນາງ? ກໍເຄີຍ ແຕ່ວ່າມັນໄຫຼດຸຊ່ວງນີ້ນະ. ບໍ່ໄດ້ໄປກວດເບິ່ງບໍ່? ເຮີ້ຍ ບໍ່ໄດ້ໄປ. ຢ້ານແຕ່ອາກາດຮ້ອນແຮງ. ບໍ່ ແຕ່ກ່ອນອ້າຍກະ ຖ້າຕອນຍັງນ້ອຍນີ້ເປັນ ອ້າຍກໍເປັນ ຕອນຍັງນ້ອຍນະ ແຕ່ວ່າໃຫຍ່ແລ້ວມັນກໍໄຄແດ່. ຕອນນັ້ນຫາ ເທົ່າທີ່ອ້າຍຈື່ເນາະ ເທົ່າທີ່ອ້າຍຈື່ກໍຄື ອ້າຍເອົາຮາກກົກໝາກຫຸ່ງພູຫັ້ນນະ ຜູ້ເຖົ້າຜູ້ແກ່ເພິ່ນວ່າເອົາມາຕົ້ມກິນ ແຕ່ວ່າອ້າຍບໍ່ຮູ້ວ່າໃຫຍ່ແລ້ວແຫຼະຊິກິນຫຍັງ. ເອົາຜົວລະດີ. ເອົາແລ້ວ ທັນຢາກໄດ້ບໍ່? ຍັງບໍ່ທັນຢາກໄດ້ອີກ. ໂອ້ຍ ແລ້ວ ບ່າວສຸກເອີຍ. ໂດຍ ບໍ່ ຫົວນັ້ນນີ້ບໍ່? ຮະ? ບໍ່ແມ່ນອີກ. ນ້ອງຊາຍບໍ່ອັນນີ້? ນ້ອງຊາຍ. ມາພີ້ເບິ່ງດູ. ເຮີ້ຍ ຊື່ຫຍັງ? ຊື່ຫຍັງເຈົ້າມາພີ້? ຊື່ວັນ. ຮະ? ຊື່ວັນ. ຊື່ວັນ. ຢາກໄດ້ອ້າຍເຂີຍບໍ່? ໄດ້. ຢາກໄດ້ ແຕ່ເອື້ອຍເຈົ້າບໍ່ຢາກເອົາຊື່ເນາະ. ເຈົ້າກໍຢູ່ບໍ່ມື້ອ້າຍແຈກຂະໜົມມື້ນະ? ຢູ່. ເອົາ ໂອ້ ມື້ນີ້ໂຊກດີເດ້ນີ້ທີ່ໄດ້ມາເຈີນີ້ ບ່າວສຸກບຸບເພອາລະວາດອີ່ຫຼີ. ປົກກະຕິກໍຊິບໍ່ໄດ້ເຈີລາວ. ເຂົາເຈົ້າບໍ່ມາຫຼິ້ນນຳເຮົາແດ່ໜ້ອຍໜຶ່ງບໍ່? ສາວໆຊື້ເບຍມາຫັ້ນນະ. ລະ ໄປນຳຂ້ອຍໄວ້ ມາພີ້ບຸດໜຶ່ງວ່າຊິ. ມາພີ້ບຸດໜຶ່ງ. ມາຮອດເພິ່ນເນາະ. ອ້າຍຈື່ແທ້ ຈື່ວ່າອະໄລຊື່ເຈົ້າ? ຊື່ຫຍັງ? ຊື່ດາວຫັ້ນແຫຼະ. ຈື່ແທ້ຈື່ວ່າເລີຍ ບອກເທື່ອດຽວ. ເຫັນອ້າຍຢູ່ ຕິດຕາມອ້າຍຢູ່. ເຂດມາມື້ນັ້ນແຫຼະເນາະ ກໍຕິດຕາມເລີຍເນາະ. ຖືກບັງຄັບໃຫ້ຕິດຕາມ. ແຕ່ຫຼັງຈາກທີ່ອ້າຍເຈີນ້ອງມື້ນັ້ນ ຈັກມື້ນ້ອງໄປອີກ? ກະດົນເຕີບ. ດົນເຕີບເນາະ. ທີ່ຈິງກໍທ່ຽວໄປທ່ຽວມາຢູ່ໃດ ແຕ່ວ່າບໍ່ໄດ້ແວ່ນ້ອງເພິ່ນ ນ້ອງດາວພີ່ນ້ອງ. ທີແລກວາງແຜນໄວ້ວ່າຊິໃຫ້ເພິ່ນຫາພາໄປເບິ່ງບ່ອນເຂົາເຈົ້າອາບນ້ຳ ເຂົາເຈົ້າອີ່ຫຍັງຫັ້ນນະ ແມ່ນບໍ່? ນ້ອງວ່າແບບມີໝູ່ຄູ່ອີ່ຫຍັງ ເຂົາເຈົ້າລົງໄປອາບຢູ່ນ້ຳເຊ ແມ່ນບໍ່? ແມ່ນ. ອ້າວ ບໍ່ມີບ່ອນນ້ຳລິນບໍ່ຢູ່ນີ້? ບໍ່. ຢູ່ເຮືອນນ້ອງນີ້ໄດ໋? ບໍ່. ສະແດງວ່າໄດ້ຫາບ. ນີ້ ນີ້ບໍ່ມີ. ນ້ຳສ້າງບໍ່? ອັນນ້ຳປະປາ. ເອົາ ນ້ຳປະປາຊຸມຊົນ. ແມ່ນ. ໂອ້ ມີແລ້ວເນາະຢູ່ພີ້ເນາະ. ສະແດງວ່າໜອງຂຽວກໍມີແມ່ນບໍ່? ອໍ ນີ້ເດ້ຜູ້ສາວມາແລ້ວ ບ່າວສຸກພຸ້ນ ບ່າວສຸກ ຜູ້ສາວ ໂສດຫັ້ນໃດ ໂສດອີກ ທາງນັ້ນກໍໄດ້ ເສື້ອສີແດງລະນ້ອງສາວ. ນ້ອງສາວເຈົ້າ? ແມ່ນ. ເສື້ອສີແດງຍ່າງກ່ອນຫັ້ນໃດ? ແມ່ນ. ແລ້ວສີຊົມພູຫັ້ນເດ? ໝູ່. ໝູ່. ແມ່ນ. ໂສດເບິດສາມ. ແມ່ນ ຂ້ອຍບໍ່ໂສດ. ໂອ້ຍ ໂສດໃຫ້ແດ່ໜ້ອຍໜຶ່ງ ໂສດໃຫ້ກ່ອນ ຕອນອ້າຍມາ. ໂສດກໍໄດ້. ໂສດ ໂສດກ່ອນ ໂສດກ່ອນ ແລ້ວຈັ່ງບໍ່ໂສດ ບັດອ້າຍເມືອກ່ອນ. ຕົວະ FC ໄດ້ນີ້ ໃກ້ຊິມີຂ່າວດີແລ້ວບໍ່ ຫຼືວ່າແຕ່ງງານແລ້ວ? ຍັງ. ຂໍແລ້ວ ທໍ່ແຕ່ຄົບກັນເປັນແຟນ. ແມ່ນ. ເອົາມາຂໍໄວໆເດີ ຄັນບໍ່ມາຂໍ ຄັນບໍ່ມາຂໍນີ້ ບ່າວຕຽງພາຜູ້ບ່າວມາຂໍກ່ອນໄດ໋. ເນາະຫຼານເນາະ ບັງຄັບ ບັງຄັບ ບັງຄັບໃຫ້ມາຂໍ. ເອົາ ເບິ່ງສາວໆກຳລັງຂຶ້ນມາ. ໃສນ້ອງສາວເຈົ້າຫາຜູ້ໃດ? ຄັດຂຶ້ນພີ້. ໂອ້ ຜູ້ນີ້ບໍ່? ໂອ້ ໄປກ່ອນເດີຜູ້ສາວ ໄປກ່ອນ. ໂອ້ຍ ອັນນີ້ລະຜູ້ບ່າວເມຍເຜີ. ແມ່ນ ຖ້າເມຍອ້າຍເຜີ ອ້າຍກໍຊິເປັນຜູ້ບ່າວ. ເອົານັ້ນເດີພໍ່ເດີ ໄປກ່ອນເດີ. ອີພໍ່ມີລູກ 10 ຄົນ ລູກນີ້ບໍ່ແມ່ນລູກພໍ່ເນາະ ລູກຂອງແມ່ເບິດແມ່ນບໍ່? ໂຊກໝານ. ອີພໍ່ເປັນຜູ້ອັນທີ່ວ່າຜະລິດຢ່າງດຽວ. ຈ້າ ຈ້າ ໂຮງງານລະຜູ້ນັ້ນ. ຈ້າ ໂອ້ 10 ຄົນ ແຕ່ວ່າລູກຫຼ້າລະຜູ້ນີ້. ນີ້ແຫຼະຜູ້ນັ່ງນີ້ແຫຼະລູກຫຼ້າ. ກຳນົມກໍ ກຳນົມກໍນີ້ແຫຼະ. ວາຍ ຫຼ້າສຸດແມ່ນບໍ່ນີ້? ຫຼ້າສຸດ. ຫຼ້າສຸດ ຫຼ້າສຸດ. ເອົາໄປກ່ອນ ໄປກ່ອນເດີອ້າຍເດີ. ໂຊກດີ ໂຊກດີ. ໂດຍ ຫຼາຍເທື່ອຈັ່ງມາຫຼິ້ນນຳໃໝ່. ບາຍບາຍຜູ້ສາວນ້ອຍ ບາຍບາຍ ບາຍບາຍ. ຊື່ຫຍັງ ຜູ້ສາວນ້ອຍຊື່ຫຍັງ? ອາຍ. ຊື່ອາຍ. ອາຍອີ່ຫຼີແຫຼະ ເບິ່ງຊົງນີ້. ໄປກ່ອນ ໄປກ່ອນ. ເຮືອນນ້ອງດາວ ພີ່ນ້ອງ ກະຢູ່ກັນ ໂອ້ 10 ປາຍຄົນ 12 ຄົນ ບໍ່ແມ່ນທຳມະດາ. ມາກໍແວ່. ໂດຍ ໂດຍ ແວ່ ແວ່ ແວ່. ບໍ່ຄິດວ່າຊິໄດ້ເຈີນ້ອງເພິ່ນອີ່ຫຼີເດ້ນີ້. ຫາມາມື້ນີ້ແຫຼະ. ໂອ້ ໂຊກດີ ໂຊກດີ ທາງເຮົາກໍໄດ້. ເອົາ ໄປ ແວະໜ້ອຍໜຶ່ງ ໄປກ່ອນເດີ ອ້າຍເດີ. ໂດຍ. ມາເທື່ອໜ້າບອກເອື້ອຍເຈົ້າວ່າຢ່າປົບອ້າຍອີກເດີ. ໂດຍ. ຕັດຕົ້ນໄມ້ນະອອກຊະ ບາດນີ້ລາວຈັ່ງບໍ່ມີບ່ອນປີນ. ເອົາໄປພີ່ນ້ອງ ບາດນີ້ເຮົາຕຽມອອກເດີນທາງໄປພຸ້ນລະ. ເປົ້າໝາຍ ເປົ້າໝາຍຂອງພວກເຮົາກໍຄືບ້ານໂສຍເນາະ. ຈັ່ງໃດກໍຊິຮອດຕອນຈັກໂມງກໍຕິດຕາມໄປນຳກັນ. ໄປ ເຊັງ ບໍ່ເປືອງນ້ຳມັນ ລົດເຈົ້າສະບາຍມາກ. ຮ້ອນແຮງພີ່ນ້ອງເອີຍ. ໂອ້ ເກືອບຮີດສະໂຕຣກເນາະ. ຮ້ອນ ຮ້ອນແທ້ຮ້ອນວ່າ. ເອົາ ດຽວຫຼັງຈາກທີ່ເຮົາແວະຫຼິ້ນກັບນ້ອງດາວເພິ່ນໜ້ອຍໜຶ່ງແລ້ວ ເຮົາຕຽມເດີນທາງ. ສະຖານີຕໍ່ໄປກໍໜ້າຈະເປັນບ້ານຊອກກະຈາມ ແລ້ວກໍໄປໂພນສ້າງໄຟ. ຫຼັງຈາກນັ້ນພວກເຮົາກໍຊິໄປບ້ານໂສຍ. ເປົ້າໝາຍຂອງພວກເຮົາຢູ່ບ້ານໂສຍ. ຕິດຕາມນຳກັນເດີ.